ທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ກ່ອນໄປເບິ່ງໄປຊົມຄລິບນີ້ກໍຝາກກົດຕິດຕາມໃຫ້ເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມາພົບພໍ້ກັນຄືເກົ່າພີ່ນ້ອງມື້ນີ້. ມື້ນີ້ກໍຊິມາແນະນຳອາຫານການກິນແບບບ້ານໆທາງບ້ານເຮົາ. ມື້ນີ້ກໍຊິມາອ່ອມເນື້ອສູ່ພີ່ສູ່ນ້ອງກິນ. ຂອງປຸງແຕ່ງມັນກໍບໍ່ມີຫຍັງຫຼາຍພີ່ນ້ອງ, ຊິມີໝາກເຂືອ ແລ້ວກໍຜັກກາດດອກ ແລ້ວກໍຜັກອີເລີດທາງບ້ານເຮົາ. ມາເບິ່ງສີໄມ້ລາຍມືຂອງຂ້ອຍ ເປັນຕາແຊບຢູ່ບໍ່ພີ່ນ້ອງ? ເບິ່ງວິທີການປຸງແຕ່ງຂອງເຊຟລຸ້ນເກົ່າໄດ໋ນີ້ພີ່ນ້ອງ. ຜູ້ໃດທີ່ຍັງບໍ່ທັນກິນເຂົ້າກິນນ້ຳກໍຖ້າກິນນຳກັນເດີ. ເດີ ມາກິນນຳກັນເດີພີ່ນ້ອງ. ເສັດສິ້ນແລ້ວ ແຊບໆ ມື້ນີ້ ອ່ອມເນື້ອ ອ່ອມເນື້ອ ໃສ່ຫຼາຍຢ່າງຢູ່.